ລົດອຸບັດຕິເຫດ ຝາກຕິດຕາມຄັນນີ້ເດີ ຄັນນີ້ລົດອຸບັດຕິເຫດໜັກເລີຍ. ຕອນແລກສາເຫດກໍຄິດວ່າແມ່ນອັນນັ້ນ ຄິດວ່າແມ່ນຄໍມ້ານີ້ຫຼຸດຈາກປີກນົກເທິງຫັ້ນ ແຕ່ບໍ່ແມ່ນເດ້ນີ້ ນີ້ຍັງຢູ່ປົກກະຕິ. ຊອກໄປຊອກມາກໍຮູ້ແລ້ວມັນສາເຫດເປັນຫຍັງ. ສາເຫດມັນໂຕນີ້ນີ້ ນັອດລູກບ້ຽວຕັ້ງສູນປີກນົກ ເຫັນບໍ່ນີ້ ເຫັນຮອຍມັນຂະຫຍັບບໍ່ນີ້. ປີກນົກຮຸບເຂົ້າມາຈ້ຳນີ້ ມາຢັນກັບນັອດນີ້ ມາຢັນກັບນັອດນີ້ຈົນອັນນັ້ນເລີຍ ເຫຼັກນີ້ຈົນປີ້ນອອກມາ. ລໍ້ໝູນບໍ່ໄດ້ເລີຍ. ທ່ານີ້ປົກກະຕິດີ ປົກກະຕິຈະຢູ່ແບບນີ້ນີ້ ປົກກະຕິຈະຢູ່ແບບນີ້ ອັນນັ້ນລະບໍ່ປົກກະຕິແລ້ວ. ຝາກຕິດຕາມເດີ້ ຄັນນີ້ຮັບຮອງອອກມາງານດີ. ລໍ້ຫຼົບເຂົ້າໄປໃນເລີຍ ໜັກສຸດນີ້ ລົດເສຍຫຼັກ ເສຍອາການຄຸມບໍ່ໄດ້ ໄປຕຳກັບກົ້ນລົດເຂົາ.